ສຳລັບຄລິບນີ້ເນາະ ເປັນຄລິບທີ່ຫຼາຍໆຄົນພໍ້ບັນຫາເນາະ ດາວໂຫຼດໄຟລ໌ຊິບ ເພື່ອຢາກຈະລົງວິດີໂອແບບເຄິ່ງໜ້າຈໍ ລົງເພຈ ວິດີໂອສັ້ນຫຍັງຕ່າງໆເນາະ ຄືເຮົາເຫັນໃນເຟສບຸກຫັ້ນແຫຼະເນາະທຸກຄົນເນາະ. ມັນອາດຈະເປັນແບບນີ້ນະທຸກຄົນ. ນີ້ມັນອາດຈະເປັນແບບນີ້ເດີ ເດີ ຝາກຕິດຕາມເດີ. ສາມາດຝາກວິດີໂອລົງເພຈໄດ້ ນີ້ ອັນນີ້ສຳລັບສາຍຟຣີນີ້ແມ່ນເຮົາເອົາລົງນີ້ມັນຕິດເຫຼືອງແບບນີ້ເດີທຸກຄົນ. ສາຍຟຣີນີ້ເຮົາເອົາລົງນີ້ມັນຕິດເຫຼືອງ ຄັນວ່າເຮົາແບບວ່າຊື້ ເອີ້ນວ່າເຮົາຊື້ແພັກເກັດເຂົາຫັ້ນ ມັນສາມາດລົງຫຼາຍໜ້າໄດ້ເນາະ ເຮົາມາປ່ຽນປົກໄດ້ທາງຂ້າງມັນຫັ້ນນະ. ນີ້ຫຼັງຈາກທີ່ວ່າເຮົາດາວໂຫຼດຕົວນີ້ແລ້ວເນາະທຸກຄົນເນາະ ບາງຄົນວ່າ ເອົ້າ ດາວໂຫຼດມາແລ້ວມັນຢູ່ໃສວະ ຄືວ່າເປີດບໍ່ໄດ້. ນີ້ ສົມມຸດວ່ານະ ທີ່ຈິງແລ້ວມັນກໍບໍ່ມີຫຍັງດອກ ມັນເປັນພຽງແບບເປັນຮູບພາບຊື່ໆເນາະທຸກຄົນເນາະ. ເມື່ອເຮົາດາວໂຫຼດແລ້ວເນາະ ໃຫ້ເຮົາມາເລືອກທີ່ຄຳວ່ານີ້ ຕົວຈັດການໄຟລ໌ ຫຼືວ່າຄວາມຈຳເຄື່ອງ ຖ້າຄອມພິວເຕີເຮົາຈະເອີ້ນວ່າ ດິສພີຊີ ເຂົ້າໄປ ຄລິກທີ່ຄຳວ່າຮຽກດູ ແລ້ວກະເຮົາມາເລືອກທີ່ຄຳວ່າແອນດຣອຍເນາະ ເພາະວ່າຄລິບຕົວນີ້ນີ້ ຂ້າພະເຈົ້າເຮັດແບບຣຽວໆເດີທຸກຄົນເດີ. ບັງເອີນວ່າຊື້ໂທລະສັບໃໝ່ເນາະ ກະຊິໄດ້ລົງຄລິບໃໝ່ຫັ້ນແຫຼະ ເພາະວ່າໂທລະສັບເກົ່າຂອງຂ້າພະເຈົ້ານີ້ ເຮົາເຮັດຄລິບສອນແລ້ວມັນຈະຕ່າງຈາກໂທລະສັບຜູ້ອື່ນຫັ້ນນະ ຜູ້ອື່ນກະບໍ່ເຂົ້າໃຈເນາະ ບໍ່ຮູ້ວ່າຊິເຮັດຈັ່ງໃດ ວິທີແຕກໄຟລ໌ ຫຼືວ່າຂະຫຍາຍໄຟລ໌ມັນນະ. ເລືອກທີ່ຄຳວ່າມີເດຍ ມັນບໍ່ເກີນວ່າມັນຢູ່ໃນວັອດແອັບເນາະທຸກຄົນເນາະ ເພາະວ່າເຮົາສົ່ງຈາກວັອດແອັບນີ້. ນີ້ ກໍລະນີທຸກຄົນແບບບໍ່ຈັກຊິຫາ ຫຼືວ່າຫາບໍ່ເຫັນຫັ້ນເດີ ນີ້ມັນຈະຢູ່ນີ້ ນີ້ທຸກຄົນ ນີ້ມັນຈະຢູ່ນາມສະກຸນຂອງວັອດແອັບດັອກຄິວເມັນນີ້ ນີ້ເຫັນບໍ່ ຕົວນີ້ແຫຼະທຸກຄົນ ໄຟລ໌ຊິບ ຟິວຟີດ V2 ທີ່ເຮົາດາວໂຫຼດມາຫັ້ນນະ ໃນວັອດແອັບຫັ້ນ ຈື່ບໍ່ ມັນຢູ່ນີ້ເນາະ ວັອດແອັບດັອກຄິວເມັນນີ້. ເມື່ອເຮົາຈື່ຕົວນັ້ນແລ້ວ ເຮົາມາເຂົ້າທີ່ແອັບຮູບນົກຂອງເຮົາເນາະ ຫຼືວ່າແອັບກີວີບຣາວເຊີຫັ້ນນະ ນີ້ໆ ຍ້ອນກັບຄືນເນາະ ກໍລະນີທີ່ວ່າບາງຄົນບໍ່ເຂົ້າໃຈເນາະ ເວລາມັນຊິຂຶ້ນເຫຼືອງໆແບບນີ້ຫັ້ນນະ. ອ້າວ ໃສ່ແລ້ວ ກໍລະນີມັນຂຶ້ນເຫຼືອງໆໃຫ້ເຮົາອິນສະຕໍ ຫຼືວ່າຕິດຕັ້ງຫັ້ນ ກະກົດຂ້າມເລີຍທຸກຄົນ ບໍ່ຕ້ອງໄປສົນໃຈມັນ. ນີ້ ເຮົາມາກົດທີ່ສາມຈ້ຳນີ້ດີກວ່າ ແລ້ວມາເລືອກທີ່ເອັກເທັນຊັນ ນີ້ ກົດເຂົ້າໄປເອັກເທັນຊັນນະ ແລ້ວມາຂະຫຍາຍໄຟລ໌ ໄຟລ໌ຊິບທີ່ເຮົາດາວໂຫຼດເດີ ຈາກວັອດແອັບຫັ້ນແຫຼະ ທີ່ຂ້າພະເຈົ້າສົ່ງໄປນະ. ສຳລັບ ຂໍອະໄພເນາະ ຕໍ່ເລີຍ. ນີ້ ສົມມຸດວ່າເຮົາເຂົ້າມາແລ້ວ ເຮົາຫາບໍ່ເຫັນວ່າຈັກມັນຢູ່ໃສ. ນີ້ ຂັ້ນຕອນຕົວນີ້ແຫຼະ ບາງຄົນນີ້ບໍ່ເຂົ້າໃຈ ຫຼືວ່າຫາບໍ່ເຫັນຫັ້ນນະ. ນີ້ ກົດທີ່ສາມຂີດຢູ່ເທິງ ແລ້ວກະມາເລືອກທີ່ຄວາມຈຳເຄື່ອງໂທລະສັບນີ້ ເຣດມີເນາະ. ນີ້ ແບບບາງຢ່າງເດີທຸກຄົນ ຈື່ບໍ່? ຈື່ບໍ່ແບບບາງຢ່າງ ຂ້າພະເຈົ້າສອນຈັ່ງໃດ? ກະໃຫ້ເຮົາມາເລືອກທີ່ແອນດຣອຍເນາະ ຈາກນັ້ນມີເດຍ ວັອດແອັບ ນີ້ ບິສເນັສ ມີເດຍ ແລ້ວກະໃຫ້ເຮົາເລືອກ ເຮົາເລືອກຢູ່ໃນນີ້ແຫຼະ ມັນບໍ່ເກີນວ່າມັນຢູ່ອັນນັ້ນ ຄົ້ນຫາດີກວ່າເນາະ ຟິວຟີດຊະ. ນີ້ ເຮົາຄົ້ນຫາດີກວ່າ ຊື່ມັນນີ້ ຟິວຟີດ ກະກົດເຂົ້າໄປ. ເມື່ອມັນຂຶ້ນແບບນີ້ແລ້ວ ກະໃຫ້ເຮົາຄລິກທີ່ອັບເດດ. ພຽງເທົ່ານີ້ກະສາມາດຕຽມຄລິບວິດີໂອໄປລົງໄດ້ເລີຍເນາະ. ລອງນຳອອກກ່ອນເນາະ ອີກວິທີໜຶ່ງ ຂໍໂທດ ຄລິກແບບຄືເກົ່າຫັ້ນແຫຼະ. ສົມມຸດເຮົາບໍ່ຫາທີ່ມີເດຍເນາະ ສົມມຸດວ່າມັນເຂົ້າແບບນີ້ນະ ຕົວຢ່າງວ່າເນາະ ສົມມຸດວ່ານີ້ເຮົາບໍ່ຢາກເຂົ້າທີ່ຄຳວ່າແອນດຣອຍເນາະ ໃຫ້ເຮົາພິມຊື່ເຂົ້າໄປແລ້ວນີ້ ຟິວຟີດ V2 ເພາະວ່າເຮົາດາວໂຫຼດຈາກວັອດແອັບນີ້ ມັນກະຢູ່ໃນເຄື່ອງໂທລະສັບເຮົາ ແລ້ວມັນກະຄົ້ນຫາມັນເອງດອກນີ້. ປຶບ ກົດອັບເດດ ນີ້ ງ່າຍໆທຸກຄົນເນາະ. ຈາກນັ້ນເຮັດຈັ່ງໃດ ກໍກັບມາທີ່ FuelFeed V2 ອີກຄືເກົ່າ. ອັນນີ້ເຮົາກຽມລົງຄລິບແລ້ວເດ້ນີ້. ຂຶ້ນແບບນີ້ກໍຣີເຟຣຊ ຫຼືວ່າຣີສະຕາດມັນ. Sign in Sign in ເຮົາເອົາຫຍັງ? ເຮົາເອົາອີເມວເນາະ. ເຮົາເອົາອີເມວເຮົາມາໃສ່.